ະບາຍດີທຸກຄົນ, ມື້ນີ້ມີກໍຊິມາສຳພາດໝູ່ເພື່ອນໃນໂຮງຮຽນວ່າ ມື້ນີ້ເປັນວັນທີ 31 ເດືອນ 12 ປີ 2019 ຊິຖາມນັກຮຽນທຸກຄົນວ່າ ຊິໄປເຄົາດາວນຳເຜີ ຫຼືວ່າແບບໄປເຄົາດາວຢູ່ເລີຍຫັ້ນນະ ແລ້ວກໍຊິໄປລອບສຳພາດແຕ່ລະຄົນ ແຕ່ລະຄົນນີ້ແຫຼະ ມັນຈະເປັນແບບນັ້ນ ເຮົາໄປເບິ່ງກັນເລີຍ. ແລະຕອນນີ້ກໍຢູ່ກັບ ສຸພາພອນ. ສຸພາພອນ. ມື້ນີ້ຂ້ອຍຊິມາຖາມເຈົ້າວ່າ ຊິໄປເຄົາດາວຢູ່ເກີ ຢູ່ເຮືອນ ນຳເຜີ? ມັນຢູ່ມັນຍາກກະປອກກະແປກຢູ່ນຳໝູ່. ແລ້ວຕາມມານີ້ ຍັງຊິມາໂຮງຮຽນບໍ່? ມື້ວັນທີ 2 ແນ່ເນາະ. ມາບໍ່? ມາ. ໄດ້ແທ້? ແທ້. ໄດ້ບໍ່ໄດ້ກໍຕ້ອງໄດ້. ຕອນນີ້ກໍຢູ່ນຳ ຊື່ຜີເລີ ຊື່ຜີເລີ. ຊື່ວັນ. ຊື່ວັນ ສາວຊື່ວັນ. ແລ້ວມື້ນີ້ຊິໄປເຄົາດາວນຳເຜີ? ນຳໝູ່ ບໍ່ມີແຟນ. ຢູ່ ເຮືອນ. ຢູ່ເຮືອນ. ບໍ່ແມ່ນຜ້າຫົ່ມຕິ? ບໍ່ ພັດລົມ. ແລ້ວອັນນີ້ກັບຢູ່ນີ້ແມ່ນຜີເລີ? ມັກກິນແຮງ. ຂອບໃຈເດີ. ສະບາຍດີ ສະບາຍດີ. ຊື່ຜີເລີ? ເສືອນເດີ. ດຽວ ບໍ່ໄດ້ຜູ້ຕອບ. ຊື່ເລີ. ຊື່ແທ້ ຊື່ເລີ. ຊື່ແທ້ກໍໄດ້ນະ. ຊື່ເປັດ. ມື້ນີ້ຊິໄປເຄົາດາວຢູ່ເກີ? ຜ້າຫົ່ມ ຜ້າຫົ່ມ ເຄົາດາວກັບຜ້າຫົ່ມ. ໂອເຄ ບໍ່ຖາມຕໍ່ແລ້ວຊິນະ. ສະບາຍດີ. ສະບາຍດີ. ຕອນນີ້ເຮົາກໍຢູ່ກັບ ອາມອນ. ອາມອນ ຊື່ຫຼິ້ນ ມອນ. ມອນ. ມື້ນີ້ຊິໄປເຄົາດາວນຳເຜີ? ມື້ນີ້ກໍກະວ່າຊິໄປເຄົາດາວນຳນັກຮ້ອງດັງເນາະ ແບບທີ່ແບບມີຊື່ສຽງແບບໂດ່ງດັງອີ່ຫຼີເນາະ. ຊື່ວ່າ ມິລິນດາ ສີຄຳພານ. ບໍ່ແມ່ນຂ້ອຍອອກ. ບໍ່ແມ່ນເນາະ ເພາະວ່າແບບໝູ່ອັນນະ ນັກຮ້ອງຄົນນີ້ງາມກວ່າເຈົ້າຫຼາຍເນາະ. ຕາຍແລ້ວບັດນີ້ ຖ້າວ່າຖາມເທື່ອລະເກາະ ຊິກິນມີເລີ? ກະວ່າລົມດຽວວ່າຊິເອົາເປັດໄປຂ້າກິນຜູ້ລະໂຕເນາະ. ເປັດເຜີ? ເປັດຂ້ອຍກັບເປັດເຈົ້າເນາະ. ສະບາຍດີ ຕອນນີ້ກໍຢູ່ກັບ ຊື່ວ່າ? ຊື່ນັດ. ຊື່ນັດ ໂສດບໍ່? ໂສດ. ສະໜິດ. ສະໜິດສຸດໆເລີຍ. ບໍ່ມີເຜີເອົາ. ມື້ນີ້ໄປເຄົາດາວນຳເຜີ? ຜູ້ດຽວເນາະ. ຢູ່ at home. ຜ້າຫົ່ມ. ຜ້າຫົ່ມ. ໂອເຄ ຄະນັ້ນຖາມຕໍ່ລະ. ຕອນນີ້ກໍຢູ່ກັບ ຊື່ຜີເລີ? ແສງດາວ. ແສງດາວ. ມີແຟນຫຼືຍັງ? ຍັງ. ຍັງໂສດ. ມື້ນີ້ໄປເຄົາດາວຢູ່ເກີ? ຢູ່ບ້ານເລີມ. ບ້ານເລີມ? ຕົວນີ້ເອ ແລ້ວຊິເຄົາດາວນຳເຜີລະ? ນຳໝູ່ເພື່ອນຫຼາຍຄົນ. ໂອເຄ ຊິນະ ບໍ່ຖາມແລ້ວຊິນະ. ສະບາຍດີ ຕອນນີ້ກໍຢູ່ກັບນ້ອງຊື່ເລີ? ຊື່ນ້ອຍ. ມື້ນີ້ ດຽວ ໂສດບໍ່? ໂສດບໍ່? ມື້ນີ້ໄປເຄົາດາວນຳເຜີ? ໄປ. ລະສະຫຼຸບວ່າໄປເກີນີ້ຄືຊິແມ່ນນອນເນາະ. ຂອບໃຈເດີ. ສະບາຍດີ. ຕອນນີ້ຢູ່ກັບ ຊື່ຜີເລີ? ຄຳຮູ້. ຄຳຮູ້. ອຸ້ຍ ແພງຄືກັນ. ຕອນນີ້ໂສດບໍ່? ໂສດ. ໂສດ. ແທ້ນີ້? ແທ້. ມື້ນີ້ໄປເຄົາດາວນຳເຜີ? ນອນຢູ່ເຮືອນ ໄປເຄົານຳເຜີ. ນອນນຳຜ້າຫົ່ມ. ຍັງໂສດ ຈີບໄດ້. ໂສດຕິເນາະ? ໂສດ. ຂອບໃຈເດີ. ສະບາຍດີ. ຕອນນີ້ກໍຢູ່ກັບ ຊື່ເລີ? ຕາໜ້ອຍ. ຊື່ຕາໜ້ອຍ. ໂສດບໍ່? ໂສດ. ໂສດ. ລະມື້ນີ້ໄປເຄົາດາວນຳເຜີ? ນຳໝູ່ນີ້ແຫຼະ. ນຳໝູ່. ຕາມວ່າຊິພາດຽວກິນອັນເລີ? ກິນຄວາຍຢູ່ຕິ. ກິນອັນເລີ? ກິນຊາ? ກິນ. ກິນ. ເອີຍ ມື້ນີ້ກໍຂໍໃຫ້ໄດ້ແຟນເດີຊິນາ. ຕອນນີ້ກໍຢູ່ກັບນ້ອງຊື່ເລີ? ສິງຄຳ. ຮະ? ສິງຄຳ. ສິງຄຳ. ໂສດບໍ່? ບໍ່ໂສດ. ບໍ່ໂສດ ບໍ່ໂສດ. ໂອ້ຍ ມື້ນີ້ໄປເຂົ້າດາວນຳເພິ່ນ? ບໍ່ຮູ້. ແຟນແນ່ນອນເລີຍ. ລະແບບ ໂອ້ຍ ບໍ່ໂສດນີ້ຊິວ່າແນວເລີຍເນາະ. ບໍ່ໂສດນີ້ບໍ່ຫຼິ້ນນຳລະ. ຕອນນີ້ກໍຢູ່ກັບ ມີ ເອີຍ ຊື່ຄືດຽວເລີຍ. ໂສດບໍ່? ບໍ່ໂສດແລ້ວ. ໄປເຂົ້າດາວນຳແຟນແນ່ນອນ ແມ່ນບໍ່? ບໍ່ຖາມແລ້ວຊິນະ. ສະບາຍດີ ຕອນນີ້ກໍຢູ່ກັບ ຊື່ຫຍັງນີ້? ຊື່ໄກ່. ໄກ່ ໄກ່ແກ້ວແມ່ນບໍ່? ໂສດບໍ່? ໂສດ. ໂສດ. ອຸ້ຍ ຈີບໄດ້. ມື້ນີ້ໄປເຂົ້າດາວນຳເພິ່ນ? ນຳໝູ່. ນຳໝູ່. ຊິພາດຽວຂ້າໂຕ ດຽວກິນ ຂ້າຊ້າງບໍ່? ຂ້າເປັດ. ເອີຍ ຂ້າເປັດ ຂ້າອາຍເຈັບ. ມື້ນີ້ກໍຂໍໃຫ້ໄດ້ແຟນເດີ. ນີ້ ອຸ້ຍ ໜ້າຮັກ. ສະບາຍດີ ມື້ນີ້ກໍຢູ່ກັບ ຊື່ ລິນດາ. ລິນດາ. ອຸ້ຍ ມີລິນດາ ເປັນຊື່ສັນເລີຍ. ມື້ນີ້ ອຸ້ຍ ດຽວ ໂສດບໍ່? ໂສດ ສະໜິດ. ຈີບເພິ່ນແດ່ ໄວໆ. ຖ້າວ່າຢາກໄດ້ເບີກໍຄອມເມັນໄວ້ ດຽວວ່າມີຈິມາບອກວ່າເບີເທົ່າໃດ. ມື້ນີ້ໄປເຂົ້າດາວນຳເພິ່ນ? ນຳໝູ່. ແທ້? ແທ້ ແຟນບໍ່ມີ. ແໝ ແຟນບໍ່ມີ. ອຸ້ຍ ເສຍດາຍ ຢາກເປັນຜູ້ຊາຍເດ້. ນີ້ກໍ ຈີບເດີ. ຈີບໄດ້ເດີ. ສະບາຍດີ ຕອນນີ້ກໍຢູ່ກັບ ສະບາຍດີ ກັບ ຊື່ໃຜເລີ? ຕອງ. ຕອງ. ວ້າວ ຊື່ຕອງ. ຊື່ຕອງ ຕິງຕອງ. ໂສດບໍ່? ໂສດ. ໂອ້ຍ ຕາຍແລ້ວ ຢ້ານແຟນເພິ່ນຕີຈັງເລີຍ. ບໍ່ໄດ້ມີແຟນ ໂສດ. ໂອ້ ໂອເຄ ໂອເຄ ບໍ່ມີແຟນ ໂສດ. ມື້ນີ້ໄປເຂົ້າດາວນຳເພິ່ນ? ບໍ່ຮູ້ແຫຼະ ນຳໝູ່ ມີແຕ່ໝູ່ກັບໝູ່. ມີແຕ່ໝູ່ກັບໝູ່. ແມ່ນ. ຊິຂ້າຊ້າງຫຼືໄດໂນເສົາກິນ? ເສືອ. ໂອ້ຍ ໂອເຄ ບໍ່ຖາມເລີຍ. ແລະຕອນນີ້ກໍເປັນອັນທີ່ວ່າສິ້ນສຸດໄປແລ້ວກັບການສຳພາດຄົນຢູ່ໃນໂຮງຮຽນເນາະ ມີທັງຜູ້ໃຫຍ່ ແລ້ວກໍຜູ້ນ້ອຍ ມີທັງຄົນໂສດ ແລ້ວກໍຄົນມີແຟນ. ແລະສຳລັບມື້ນີ້ກໍ